ເມື່ອພະເຢຊູເຈົ້າໄດ້ກ່າວຖ້ອຍຄຳນີ້ແລ້ວ, ພະອົງກໍໄດ້ອອກໄປກັບພວກສາວົກຂອງພະອົງ ແລະ ຂ້າມຫ້ວຍກິດໂລນ. ໃນບ່ອນນັ້ນມີສວນແຫ່ງໜຶ່ງ, ພະອົງຈຶ່ງເຂົ້າໄປໃນສວນນັ້ນກັບພວກສາວົກ. ຝ່າຍຢູດາຜູ້ທີ່ທໍລະຍົດຕໍ່ພະອົງກໍຮູ້ບ່ອນນີ້ເໝືອນກັນ, ເພາະພະເຢຊູເຈົ້າໄດ້ປະຊຸມກັບພວກສາວົກຂອງພະອົງໃນບ່ອນນັ້ນຫຼາຍເທື່ອແລ້ວ. ດັ່ງນັ້ນ ຢູດາຈຶ່ງພາພວກທະຫານ ແລະ ເຈົ້າໜ້າທີ່, ຄືຄົນທີ່ພວກຫົວໜ້າປະໂລຫິດ ແລະ ພວກຟາຣິຊາຍໃຊ້ມານັ້ນໄປນຳ. ພວກເຂົາມີອາວຸດຖືໂຄມໄຟ ແລະ ກະບອງມາພ້ອມ. ພະເຢຊູເຈົ້າຮູ້ດີເຖິງທຸກສິ່ງທີ່ກຳລັງເກີດຂຶ້ນກັບພະອົງ, ຈຶ່ງຍ່າງອອກໄປຖາມພວກເຂົາວ່າ, ພວກເຈົ້າຊອກຫາຜູ້ໃດ? ພວກເຂົາຕອບວ່າ, ເຢຊູໄທນາຊາເລັດ. ພະເຢຊູເຈົ້າຕອບວ່າ, ເຮົານີ້ແຫຼະເປັນຜູ້ນັ້ນ. ຝ່າຍຢູດາອິສກາຣິໂອດ ຜູ້ທໍລະຍົດຕໍ່ພະອົງ ກໍຢືນຢູ່ກັບຄົນເຫຼົ່ານັ້ນເໝືອນກັນ. ພໍພະອົງບອກວ່າ, ເຮົານີ້ແຫຼະເປັນຜູ້ນັ້ນ, ພວກເຂົາກໍຍ່າງຖອຍຄືນຫຼັງ ແລະ ລົ້ມລົງດິນ. ພະອົງຖາມອີກວ່າ, ພວກເຈົ້າຊອກຫາຜູ້ໃດ? ພວກເຂົາຕອບວ່າ, ເຢຊູໄທນາຊາເລັດ. ພະເຢຊູເຈົ້າຕອບວ່າ, ເຮົາໄດ້ບອກພວກເຈົ້າແລ້ວວ່າ ເຮົານີ້ແຫຼະແມ່ນຜູ້ນັ້ນ. ຖ້າພວກເຈົ້າຊອກຫາເຮົາ, ຈົ່ງປ່ອຍຄົນເຫຼົ່ານີ້ໃຫ້ໜີໄປສາ. ທີ່ເວົ້າດັ່ງນີ້ເພື່ອໃຫ້ສຳເລັດຕາມຖ້ອຍຄຳທີ່ພະອົງໄດ້ກ່າວໄວ້ວ່າ, ພວກທີ່ພະອົງມອບໃຫ້ຂ້ານ້ອຍນັ້ນ ບໍ່ໄດ້ເສຍໄປຈັກຄົນ. ຊີໂມນເປໂຕມີດາບດວງໜຶ່ງ, ລາວຈຶ່ງຖອດດາບອອກຟັນຄົນຮັບໃຊ້ຜູ້ໜຶ່ງຂອງມະຫາປະໂລຫິດ, ຖືກຫູເບື້ອງຂວາຂາດ. ຄົນຮັບໃຊ້ຜູ້ນີ້ຊື່ວ່າມາລາໂກ. ພະເຢຊູເຈົ້າກ່າວຕໍ່ເປໂຕວ່າ, ຈົ່ງເອົາດາບຄືນໃສ່ຝັກໄວ້ເສຍ. ເຈົ້າຄິດວ່າເຮົາຈະບໍ່ດື່ມຈອກແຫ່ງຄວາມທົນທຸກທໍລະມານ ທີ່ພະບິດາເຈົ້າໄດ້ມອບໃຫ້ເຮົານັ້ນບໍ? ພວກທະຫານໂລມພ້ອມທັງນາຍພັນ ແລະ ພວກເຈົ້າໜ້າທີ່ຢິວ ໄດ້ຫຸ້ມຈັບພະເຢຊູເຈົ້າ ແລ້ວມັດພະອົງໄວ້. ພວກເຂົາໄດ້ນຳພະອົງໄປຫາອັນນາກ່ອນ. ອັນນາເປັນພໍ່ເມຍຂອງກາຢາຟາ, ຜູ້ທີ່ເປັນມະຫາປະໂລຫິດປະຈຳການໃນປີນັ້ນ. ແມ່ນກາຢາຟາຜູ້ນີ້ແຫຼະ ທີ່ແນະນຳພວກເຈົ້າໜ້າທີ່ຢິວວ່າ ໃຫ້ຄົນດຽວຕາຍແທນປະຊາຊົນທັງໝົດກໍດີກວ່າ. ຊີໂມນເປໂຕກັບສາວົກອີກຄົນໜຶ່ງໄດ້ຕິດຕາມພະເຢຊູເຈົ້າໄປ. ສາວົກຄົນນັ້ນໄດ້ຮູ້ຈັກກັບມະຫາປະໂລຫິດ. ລາວໄດ້ເຂົ້າໄປກັບພະເຢຊູເຈົ້າໃນເດີ່ນບ້ານຂອງມະຫາປະໂລຫິດ. ແຕ່ເປໂຕໄດ້ຢືນຢູ່ແຄມປະຕູຂ້າງນອກ. ສາວົກຄົນທີ່ຮູ້ຈັກກັບມະຫາປະໂລຫິດ ໄດ້ອອກມາເວົ້າກັບຜູ້ຍິງທີ່ເຝົ້າປະຕູ ແລະ ພາເປໂຕເຂົ້າໄປຂ້າງໃນ. ຜູ້ຍິງທີ່ເຝົ້າປະຕູຖາມເປໂຕວ່າ, ເຈົ້າແມ່ນສາວົກຂອງຊາຍຄົນນັ້ນເໝືອນກັນບໍ? ເປໂຕຕອບວ່າ, ບໍ່ແມ່ນ. ພວກຄົນຮັບໃຊ້ ແລະ ພວກເຝົ້າຍາມໄດ້ເອົາຖ່ານມາດັງໄຟ ແລະ ພວກເຂົາໄດ້ຢືນຜິງໄຟຢູ່ເພາະອາກາດໜາວ. ສ່ວນເປໂຕກໍຢືນຜິງໄຟນຳພວກເຂົາເໝືອນກັນ. ຝ່າຍມະຫາປະໂລຫິດໄດ້ສອບຖາມພະເຢຊູເຈົ້າເຖິງພວກສາວົກຂອງພະອົງ ແລະ ຖາມເຖິງຄຳສັ່ງສອນຂອງພະອົງ. ພະເຢຊູເຈົ້າຕອບພວກເຂົາວ່າ, ເຮົາໄດ້ກ່າວໃຫ້ໂລກຟັງຢ່າງເປີດເຜີຍ. ເຮົາໄດ້ສັ່ງສອນໃນທຳມະສາລາ ແລະ ໃນພະວິຫານຢູ່ສະເໝີ, ບ່ອນທີ່ປະຊາຊົນທັງໝົດມາເຕົ້າໂຮມກັນ. ເຮົາບໍ່ໄດ້ເວົ້າສິ່ງໃດສິ່ງໜຶ່ງໃນທີ່ລັບລີ້. ທ່ານຖາມເຮົາເຮັດຫຍັງ? ຈົ່ງຖາມພວກທີ່ໄດ້ຍິນເຮົາໄດ້ກ່າວວ່າ ເຮົາໄດ້ເວົ້າຫຍັງແດ່ກັບພວກເຂົາ. ພວກເຂົາຮູ້ສິ່ງທີ່ເຮົາໄດ້ກ່າວນັ້ນ. ເມື່ອພະເຢຊູເຈົ້າກ່າວດັ່ງນີ້ແລ້ວ, ທະຫານຍາມຄົນໜຶ່ງກໍຕົບໜ້າພະອົງ ແລະ ເວົ້າຂຶ້ນວ່າ, ເຈົ້າກ້າເວົ້າກັບມະຫາປະໂລຫິດແບບນີ້ບໍ? ພະເຢຊູເຈົ້າຕອບລາວວ່າ, ຖ້າເຮົາໄດ້ເວົ້າຜິດ, ໃຫ້ບອກທຸກຄົນໃນທີ່ນີ້ວ່າເຮົາເວົ້າຜິດອັນໃດ, ແຕ່ຖ້າເຮົາເວົ້າຖືກ, ເປັນຫຍັງເຈົ້າຈຶ່ງຕົບໜ້າເຮົາ? ດັ່ງນັ້ນ, ອັນນາຈຶ່ງສົ່ງພະເຢຊູເຈົ້າທີ່ຖືກລ່າມໂສ້ຢູ່ນັ້ນ ໄປຫາມະຫາປະໂລຫິດກາຢາຟາ. ໃນຂະນະນັ້ນ, ຊີໂມນເປໂຕກຳລັງຢືນຜິງໄຟຢູ່. ຄົນເຫຼົ່ານັ້ນຖາມລາວວ່າ, ເຈົ້າແມ່ນສາວົກຂອງຊາຍຄົນນັ້ນເໝືອນກັນບໍ? ເປໂຕປະຕິເສດວ່າ, ບໍ່ແມ່ນ. ຄົນຮັບໃຊ້ຜູ້ໜຶ່ງຂອງມະຫາປະໂລຫິດ ທີ່ເປັນພີ່ນ້ອງກັບຜູ້ທີ່ຖືກເປໂຕຟັນຫູຂາດນັ້ນ ກໍໄດ້ຖາມວ່າ, ຂ້ອຍເຫັນເຈົ້າຢູ່ໃນສວນນັ້ນກັບລາວບໍ່ແມ່ນບໍ? ເປໂຕປະຕິເສດອີກວ່າ, ບໍ່ແມ່ນ. ແລະ ທັນໃດນັ້ນໄກ່ກໍຂັນ. ຕອນເຊົ້າມືດຢູ່, ພວກເຂົາໄດ້ນຳພະເຢຊູເຈົ້າອອກຈາກເຮືອນຂອງໄກຢາຟາ ໄປຍັງສຳນັກຂອງຜູ້ປົກຄອງສານປະໄຣໂຕຣຽນ. ແຕ່ພວກຢິວບໍ່ໄດ້ເຂົ້າໄປໃນສານນັ້ນ, ເພາະພວກເຂົາຢາກຮັກສາຕົວບໍ່ໃຫ້ເປັນມົນທິນຕາມທຳນຽມ, ເພື່ອຈະກິນອາຫານໄດ້ໃນເທດສະການປາສຄາ. ດັ່ງນັ້ນ ປີລາດຈຶ່ງອອກໄປຖາມພວກເຂົາວ່າ, ພວກທ່ານໄດ້ຟ້ອງຊາຍຄົນນີ້ໃນເລື່ອງໃດ? ພວກເຂົາຕອບວ່າ, ຖ້າລາວບໍ່ເປັນຜູ້ຮ້າຍແລ້ວ, ພວກຂ້ານ້ອຍກໍຈະບໍ່ໄດ້ນຳລາວມາມອບໃຫ້ທ່ານດອກ. ປີລາດເວົ້າຕໍ່ພວກເຂົາວ່າ, ໃຫ້ພວກທ່ານເອົາຊາຍຄົນນີ້ໄປຕັດສິນຕາມກົດໝາຍຂອງພວກທ່ານເອງຊະ. ພວກເຂົາຕອບວ່າ, ພວກເຮົາບໍ່ໄດ້ຮັບອະນຸຍາດໃຫ້ປະຫານຊີວິດຜູ້ໃດ. ການນີ້ກໍເພື່ອໃຫ້ເປັນຈິງຕາມຖ້ອຍຄຳທີ່ພະເຢຊູເຈົ້າໄດ້ກ່າວໄວ້, ຄືຖ້ອຍຄຳທີ່ພະອົງເຄີຍກ່າວວ່າ ພະອົງຈະຕາຍຢ່າງໃດ. ປີລາດໄດ້ກັບເຂົ້າໄປໃນສານ ແລະ ເອີ້ນພະເຢຊູເຈົ້າອອກມາ. ເພິ່ນຖາມພະອົງວ່າ, ເຈົ້າເປັນກະສັດຂອງຊາດຢິວບໍ? ພະເຢຊູເຈົ້າຕອບວ່າ, ຄຳຖາມນີ້ມາຈາກທ່ານເອງ ຫຼື ມີຄົນບອກທ່ານເຖິງເລື່ອງຂອງເຮົາ? ປີລາດຕອບວ່າ, ຂ້ອຍເປັນຄົນຊາດຢິວຊັ້ນບໍ? ແມ່ນຄົນຂອງຊາດເຈົ້າເອງ ແລະ ພວກມະຫາປຸໂລຫິດໄດ້ມອບເຈົ້າໃຫ້ຂ້ອຍ. ເຈົ້າໄດ້ເຮັດຫຍັງຜິດແດ່? ພະເຢຊູເຈົ້າຕອບວ່າ, ອານາຈັກຂອງເຮົາບໍ່ເປັນຂອງໂລກນີ້. ຖ້າອານາຈັກຂອງເຮົາເປັນຂອງໂລກນີ້ແລ້ວ, ພວກຜູ້ຮັບໃຊ້ຂອງເຮົາຄົງຈະໄດ້ຕໍ່ສູ້ເອົາເຮົາໄວ້ຈາກການຖືກມອບໃຫ້ພວກເຈົ້າໜ້າທີ່ຢິວ. ແຕ່ອານາຈັກຂອງເຮົາບໍ່ເປັນຂອງໂລກນີ້. ດັ່ງນັ້ນ ປີລາດຈຶ່ງຖາມພະອົງວ່າ, ຖ້າດັ່ງນັ້ນເຈົ້າເປັນກະສັດບໍ? ພະເຢຊູເຈົ້າຕອບວ່າ, ທ່ານເອງເປັນຜູ້ບອກວ່າເຮົາເປັນກະສັດ. ເຮົາເກີດ ແລະ ເຂົ້າມາໃນໂລກນີ້ ກໍເພື່ອຈຸດປະສົງອັນດຽວນີ້ແຫຼະ, ຄືເປັນພະຍານເຖິງຄວາມຈິງ. ທຸກຄົນທີ່ຢູ່ຝ່າຍຄວາມຈິງກໍຍ່ອມຟັງສຽງຂອງເຮົາ. ປີລາດຖາມວ່າ, ຄວາມຈິງນັ້ນແມ່ນຫຍັງ? ເມື່ອປີລາດຖາມດັ່ງນັ້ນແລ້ວ, ເພິ່ນກໍອອກໄປຫາພວກຢິວອີກ ແລະ ບອກພວກເຂົາວ່າ, ເຮົາບໍ່ພົບຄວາມຜິດຈັກຢ່າງໃນຊາຍຄົນນີ້. ຕາມທຳນຽມຂອງພວກທ່ານແລ້ວ, ເຮົາເຄີຍປ່ອຍນັກໂທດຄົນໜຶ່ງໃຫ້ພວກທ່ານໃນເທດສະການປາສຄາ. ພວກທ່ານຢາກໃຫ້ເຮົາປ່ອຍກະສັດຂອງຊາດຢິວແກ່ພວກທ່ານບໍ? ຄົນທັງຫຼາຍຈຶ່ງຮ້ອງຂຶ້ນວ່າ, ຢ່າປ່ອຍຊາຍຄົນນີ້ເລີຍ, ໃຫ້ປ່ອຍບາຣາບາ! ບາຣາບາເປັນໂຈນ. ແລ້ວປີລາດກໍໄດ້ສັ່ງທະຫານໃຫ້ນຳພະເຢຊູເຈົ້າໄປຂ້ຽນ. ພວກທະຫານໄດ້ເຮັດມົງກຸດດ້ວຍເຄືອໜາມ ແລະ ຊຸບໃສ່ຫົວຂອງພະອົງ. ແລ້ວພວກເຂົາກໍເອົາເສື້ອຄຸມສີມ່ວງອ່ອນນຸ່ງໃຫ້ພະອົງ ແລະ ໄດ້ຫຍັບເຂົ້າມາຫາພະອົງທັງເວົ້າວ່າ, ຂໍໃຫ້ກະສັດຂອງຊາດຢິວຈົ່ງໝັ້ນຍືນ! ແລ້ວພວກເຂົາກໍຕົບໜ້າພະອົງ. ປີລາດໄດ້ອອກໄປອີກເທື່ອໜຶ່ງ ແລະ ກ່າວຕໍ່ປະຊາຊົນວ່າ, ເຮົາຈະນຳລາວອອກມາເພື່ອໃຫ້ພວກທ່ານຮູ້ວ່າ ເຮົາບໍ່ພົບຄວາມຜິດຈັກຢ່າງໃນຄົນນີ້. To condemn him. ພະເຢຊູເຈົ້າອອກມາໂດຍມີມົງກຸດໜາມສວມທີ່ຫົວ ແລະ ນຸ່ງເສື້ອຄຸມສີມ່ວງອ່ອນ. ປີລາດກ່າວຕໍ່ພວກເຂົາວ່າ, ເບິ່ງຊາຍຄົນນີ້ແມ້! ເມື່ອພວກຫົວໜ້າປະໂລຫິດ ແລະ ພວກເຈົ້າໜ້າທີ່ໄດ້ເຫັນພະອົງ, ກໍພາກັນຮ້ອງຂຶ້ນວ່າ, ຄຶງໄວ້ທີ່ໄມ້ກາງແຂນ! ຄຶງໄວ້ທີ່ໄມ້ກາງແຂນ! ປີລາດຈຶ່ງກ່າວຕໍ່ພວກເຂົາວ່າ, ຖ້າດັ່ງນັ້ນ, ໃຫ້ພວກທ່ານເອົາລາວໄປຄຶງທີ່ໄມ້ກາງແຂນສາ. ຝ່າຍເຮົາບໍ່ພົບຄວາມຜິດຈັກຢ່າງໃນຊາຍຄົນນີ້. ປະຊາຊົນຕອບເພິ່ນຄືນວ່າ, ພວກເຮົາມີກົດໝາຍທີ່ວ່າລາວຕ້ອງຕາຍ, ເພາະລາວປະກາດຕົວເອງວ່າເປັນພະບຸດຂອງພະເຈົ້າ. ເມື່ອປີລາດໄດ້ຍິນດັ່ງນັ້ນແລ້ວ, ເພິ່ນກໍຕົກໃຈຫຼາຍຂຶ້ນ. ເພິ່ນຈຶ່ງກັບຄືນເຂົ້າໄປໃນສານ ແລະ ຖາມພະເຢຊູເຈົ້າວ່າ, ເຈົ້າມາແຕ່ໃສ? ແຕ່ພະເຢຊູເຈົ້າບໍ່ໄດ້ຕອບຫຍັງໝົດ. ປີລາດເວົ້າຕໍ່ພະອົງວ່າ, ເຈົ້າບໍ່ເວົ້າກັບເຮົາບໍ? ເຈົ້າຮູ້ບໍ່ວ່າເຮົາມີສິດອຳນາດທີ່ຈະປ່ອຍເຈົ້າໄດ້ ແລະ ມີສິດອຳນາດທີ່ຈະຄຶງເຈົ້າໄວ້ທີ່ໄມ້ກາງແຂນ? ພະເຢຊູເຈົ້າຕອບວ່າ, ເຈົ້າຈະບໍ່ມີສິດອຳນາດເໜືອເຮົາຈັກປະການ, ນອກຈາກອຳນາດນັ້ນຈະປະທານແຕ່ເບື້ອງເທິງໃຫ້ແກ່ເຈົ້າ. ເຫດສະນັ້ນ, ຜູ້ທີ່ມອບເຮົາໄວ້ກັບເຈົ້າ ກໍມີຄວາມຜິດບາບຫຼາຍກວ່າເຈົ້າ. Is guilty of a worse sin. ເມື່ອປີລາດໄດ້ຍິນດັ່ງນັ້ນແລ້ວ, ເພິ່ນຈຶ່ງຊອກຫາວິທີທາງທີ່ຈະປ່ອຍພະອົງ, ແຕ່ປະຊາຊົນໄດ້ຮ້ອງໃສ່ເພິ່ນວ່າ, ຖ້າທ່ານປ່ອຍຄົນນີ້ໄປ, ກໍສະແດງວ່າທ່ານບໍ່ເປັນມິດກັບຈັກກະພັດ. ຜູ້ໃດທີ່ປະກາດຕົວເອງວ່າເປັນກະສັດ, ລາວກໍປະກາດຕົວຕໍ່ສູ້ຈັກກະພັດ. ພໍປີລາດໄດ້ຍິນດັ່ງນັ້ນ, ເພິ່ນກໍພາພະເຢຊູເຈົ້າອອກມາທາງນອກ. ເພິ່ນໄດ້ນັ່ງບັນລັງສານຕັດສິນ, ບ່ອນທີ່ຄົນເອີ້ນວ່າ ລານຫີນ, ພາສາເຮັບເຣີເອີ້ນວ່າ ກັບບາທາ. ໃນວັນນັ້ນເປັນວັນຈັດຕຽມກ່ອນເທດສະການປັດສະຄາ. ເວລາປະມານທ່ຽງ, ປີລາດເວົ້າຕໍ່ປະຊາຊົນວ່າ, ນີ້ຄືກະສັດຂອງພວກທ່ານ. ພວກເຂົາຮ້ອງຕອບຄືນວ່າ, ເອົາມັນໄປ! ເອົາມັນໄປ! ຄຶງມັນໄວ້ທີ່ໄມ້ກາງແຂນ! ປີລາດຖາມວ່າ, ພວກທ່ານຢາກໃຫ້ເຮົາຄຶງກະສັດຂອງພວກທ່ານທີ່ໄມ້ກາງແຂນບໍ? ພວກຫົວໜ້າປະໂລຫິດຕອບວ່າ, ພວກເຮົາບໍ່ມີກະສັດ ນອກຈາກຈັກກະພັດໄກຊາ. ແລ້ວປີລາດກໍມອບພະເຢຊູເຈົ້າໃຫ້ພວກເຂົາ. ເພື່ອນຳໄປຄຶງໄວ້ທີ່ໄມ້ກາງແຂນ. ດັ່ງນັ້ນພວກເຂົາຈຶ່ງຄຸມພະເຢຊູເຈົ້າອອກໄປ. ພະອົງແບກໄມ້ກາງແຂນຂອງພະອົງອອກໄປໃນບ່ອນທີ່ມີຊື່ວ່າກະໂຫຼກຫົວ, ພາສາເຮັບເຣີເອີ້ນວ່າໂຄລະໂຄທາ. ໃນທີ່ນັ້ນ ພວກເຂົາໄດ້ຄຶງພະອົງໄວ້ທີ່ໄມ້ກາງແຂນກັບຊາຍສອງຄົນ, ຄົນລະຂ້າງ, ພະເຢຊູເຈົ້າຢູ່ທາງກາງ. ປີລາດໄດ້ສັ່ງໃຫ້ຂຽນປ້າຍຕິດໃສ່ເທິງໄມ້ກາງແຂນວ່າ, ເຢຊູໄທນາຊາເລັດ, ກະສັດຂອງຊາດຢິວ. ມີຊາວຢິວຫຼາຍຄົນໄດ້ອ່ານປ້າຍນັ້ນ, ເພາະບ່ອນທີ່ພະເຢຊູເຈົ້າຖືກຄຶງນັ້ນຢູ່ໃກ້ຕົວເມືອງ. ປ້າຍນີ້ຂຽນເປັນພາສາເຮັບເຣີ, ພາສາລາຕິນ ແລະ ພາສາກຣີກ. ພວກຫົວໜ້າປະໂລຫິດໄດ້ບອກປີລາດວ່າ, ຢ່າຂຽນວ່າ ກະສັດຂອງຊາດຢິວ, ແຕ່ໃຫ້ຂຽນວ່າ ຊາຍຄົນນີ້ບອກວ່າ ລາວເປັນກະສັດຂອງຊາດຢິວ. ປີລາດຕອບພວກເຂົາວ່າ, ສິ່ງທີ່ເຮົາໄດ້ຂຽນແລ້ວກໍແລ້ວໄປ. ເມື່ອພວກທະຫານຄຶງພະເຢຊູເຈົ້າໄວ້ແລ້ວ, ພວກເຂົາກໍແບ່ງປັນເຄື່ອງນຸ່ງຂອງພະອົງເປັນສີ່ພູດ ແລະ ປັນກັນຄົນລະພູດ. ພວກເຂົາຍັງເອົາເສື້ອຊັ້ນໃນຂອງພະອົງ, ຊຶ່ງເປັນຜ້າຕ່ຳຕອນດຽວ ໂດຍບໍ່ມີບ່ອນຕໍ່ຫຍິບດູກທັງຜືນ. ພວກທະຫານໄດ້ເວົ້າກັນວ່າ, ຢ່າຈີກຜ້າຕອນນີ້, ໃຫ້ພວກເຮົາຈົກສະຫຼາກເອົາວ່າແມ່ນຜູ້ໃດຈະໄດ້. ການນີ້ໄດ້ເກີດຂຶ້ນກໍເພື່ອໃຫ້ສຳເລັດຕາມທີ່ມີຄຳຂຽນໄວ້ໃນພະຄຳພີວ່າ, ພວກເຂົາໄດ້ເອົາເສື້ອຜ້າຂອງຂ້ານ້ອຍແບ່ງປັນກັນ, ພວກເຂົາຈົກສະຫຼາກເອົາເສື້ອຄຸມຂອງຂ້ານ້ອຍ. ພວກທະຫານໄດ້ເຮັດສິ່ງເຫຼົ່ານີ້. ຝ່າຍແມ່ຂອງພະເຢຊູເຈົ້າ ພ້ອມທັງນ້າສາວ ກັບນາງມາລີຜູ້ເປັນເມຍຂອງກະໂລປາ ແລະ ນາງມາລີໄທມັກດາລາ ກໍຢືນຢູ່ໃກ້ໄມ້ກາງແຂນຂອງພະອົງ. ເມື່ອພະເຢຊູເຈົ້າຫຼຽວເຫັນຜູ້ເປັນແມ່ ພ້ອມທັງສາວົກຜູ້ທີ່ພະອົງຮັກຢືນຢູ່ທີ່ນັ້ນ, ພະອົງຈຶ່ງເວົ້າຕໍ່ແມ່ຂອງພະອົງວ່າ, ນາງເອີຍ, ນີ້ແຫຼະຄືລູກຊາຍຂອງເຈົ້າ. ແລ້ວພະອົງກໍກ່າວແກ່ສາວົກຄົນນັ້ນວ່າ, ນາງຄືແມ່ຂອງເຈົ້າ. ນັບຕັ້ງແຕ່ນັ້ນມາ, ສາວົກຄົນນີ້ກໍຮັບເອົານາງມາລີໄປຢູ່ໃນເຮືອນຂອງຕົນ. ຫຼັງຈາກນັ້ນພະເຢຊູເຈົ້າຮູ້ວ່າທຸກສິ່ງໄດ້ສຳເລັດແລ້ວ, ເພື່ອໃຫ້ສຳເລັດຕາມທີ່ມີຄຳຂຽນໄວ້ໃນພະຄຳພີ, ພະອົງໄດ້ຊົງກ່າວວ່າ, ເຮົາຫິວນ້ຳ. ໃນທີ່ນັ້ນມີອ່າງໜ່ວຍໜຶ່ງທີ່ມີເຫຼົ້າອະງຸ່ນສົ້ມເຕັມຢູ່. ພວກທະຫານຈຶ່ງເອົາຟອງນ້ຳຈຸ່ມໃສ່ເຫຼົ້າອະງຸ່ນສົ້ມ, ແລ້ວເອົາສຽບໃສ່ປາຍໄມ້ຍື່ນໃສ່ປາກຂອງພະອົງ. ເມື່ອພະເຢຊູເຈົ້າໄດ້ຮັບເຫຼົ້າອະງຸ່ນສົ້ມນັ້ນແລ້ວ, ພະອົງຈຶ່ງກ່າວວ່າ, ສຳເລັດແລ້ວ. ແລ້ວພະອົງກໍກົ້ມຫົວລົງ ແລະ ຊົງມອບຈິດວິນຍານໄວ້. ແລ້ວພວກຢິວກໍຂໍອະນຸຍາດຈາກປີລາດໃຫ້ຫັກກະດູກຂາຂອງພວກທີ່ຖືກຄຶງໄວ້ນັ້ນ ແລະ ໃຫ້ເອົາສົບລົງຈາກໄມ້ກາງແຂນເສຍ. ພວກເຂົາຂໍຮ້ອງຢ່າງນີ້ ເພາະເປັນວັນຈັດຕຽມ ແລະ ພວກເຂົາບໍ່ຢາກໃຫ້ສົບເຫຼົ່ານັ້ນຄ້າງໄວ້ທີ່ໄມ້ກາງແຂນໃນວັນສະບາໂຕ, ເພາະວັນສະບາໂຕທີ່ຈະມາເຖິງນັ້ນເປັນວັນທີ່ສຳຄັນ. ພວກທະຫານຈຶ່ງທຸບຂາຂອງຊາຍຜູ້ທີໜຶ່ງ ແລະ ທຸບຂາຂອງຊາຍຜູ້ທີສອງ, ຄືພວກທີ່ຖືກຄຶງຮ່ວມກັບພະອົງ. ພໍພວກເຂົາມາຮອດບ່ອນພະເຢຊູເຈົ້າ, ກໍເຫັນວ່າພະອົງຕາຍແລ້ວ. ພວກເຂົາຈຶ່ງບໍ່ໄດ້ທຸບຂາຂອງພະອົງ. ແຕ່ທະຫານຄົນໜຶ່ງໄດ້ໃຊ້ຫອກແທງຂ້າງພະອົງ. ເລືອດ ແລະ ນ້ຳໄດ້ໄຫຼອອກມາທັນທີ. ຜູ້ທີ່ເຫັນເຫດການໄດ້ເປັນພະຍານຢືນຢັນໃນເລື່ອງນີ້ ແລະ ຄຳພະຍານຂອງຜູ້ນັ້ນເປັນຄວາມຈິງ ແລະ ພະອົງຮູ້ວ່າລາວເວົ້າຄວາມຈິງ, ເພື່ອເຈົ້າທັງຫຼາຍຈະໄດ້ເຊື່ອເໝືອນກັນ. ສິ່ງເຫຼົ່ານີ້ເກີດຂຶ້ນເພື່ອໃຫ້ສຳເລັດຕາມຂໍ້ພະຄຳພີທີ່ວ່າ, ກະດູກຂອງເພິ່ນຈະບໍ່ຖືກຫັກຈັກເຫຼັ້ມ. ແລະ ຍັງມີຄຳຂຽນໄວ້ໃນພະທຳຂໍ້ໜຶ່ງອີກວ່າ, ພວກເຂົາຈະຫຼຽວເບິ່ງຜູ້ທີ່ພວກເຂົາໄດ້ແທງນັ້ນ. ຫຼັງຈາກນັ້ນ, ໂຢເຊັບໄທບ້ານອາລິມາທາຍ, ໂຢເຊັບເປັນລູກສິດລັບໆຂອງພະເຢຊູເຈົ້າ, ເພາະລາວຢ້ານພວກຢິວ, ກໍໄດ້ຂໍເອົາສົບຂອງພະເຢຊູເຈົ້າຈາກປີລາດ. ປີລາດອະນຸຍາດໃຫ້ໂຢເຊັບເອົາພະສົບຂອງພະອົງໄປ. ດັ່ງນັ້ນ, ໂຢເຊັບຈຶ່ງເອົາພະສົບຂອງພະອົງລົງຈາກໄມ້ກາງແຂນໄປ. ນິໂກເດມຜູ້ທີ່ມາຫາພະເຢຊູເຈົ້າຄັ້ງໜຶ່ງໃນຕອນກາງຄືນນັ້ນກໍໄປເໝືອນກັນ, ໂດຍຖືເຄື່ອງຫອມປະມານ 3 ກິໂລກຣາມ ປະສົມຢາງໄມ້ຫອມກັບອາໂລເອມາດ້ວຍ. ທ່ານທັງສອງໄດ້ນຳສົບຂອງພະເຢຊູເຈົ້າລົງມາ, ແລ້ວເອົາຜ້າປ່ານກັບເຄື່ອງຫອມພັນສົບນັ້ນ. ຕາມທຳນຽມມ້ຽນສົບຂອງຊາວຢິວ, ໃນບ່ອນຄຶງພະເຢຊູເຈົ້ານັ້ນມີສວນແຫ່ງໜຶ່ງ ແລະ ຢູ່ໃນບ່ອນນັ້ນມີອຸມົງໃໝ່ທີ່ບໍ່ເຄີຍວາງສົບຜູ້ໃດຈັກເທື່ອ. ເນື່ອງຈາກວ່າເປັນວັນຈັດຕຽມກ່ອນວັນສະບາໂຕຂອງຊາວຢິວ ແລະ ອຸມົງນັ້ນກໍຢູ່ໃກ້, ພວກເພິ່ນຈຶ່ງເອົາພະສົບຂອງພະເຢຊູເຈົ້າວາງໄວ້ຢູ່ໃນທີ່ນັ້ນ.